ເຮົາກໍມາເບິ່ງປະຫວັດສາດລາວເຮົາຄືນເບິ່ງດູ. ເປັນຫຍັງຈຶ່ງເສຍບ້ານເສຍເມືອງ? ເປັນຫຍັງຈຶ່ງເປັນຂີ້ຂ້າ ຈຶ່ງຕົກເປັນຂ້ອຍຂ້າເຂົາ? ກໍຍ້ອນແນວຄິດໂລບມາກໂລພານີ້ແຫຼະເນາະ. ຫຼັງຈາກທີ່ເຈົ້າສຸລິຍາວົງສາສ້າງສາບ້ານເມືອງຮຸ່ງເຮືອງເຫຼືອງເຫຼື້ອມມາຈົນວ່າໄດ້52 ປີ, ສຸດທ້າຍຫຼັງຈາກເພິ່ນເສຍແລ້ວກໍ ບັນດາເສນາອາມາດທັງຫຼາຍກໍຍາດກັນຕີກັນຂ້າຟັນລັນແທງກັນ ເພື່ອຍາດເປັນເອົາອຳນາດເດ້ ມັນຊິໄດ້ຫຼາຍເດ້ເນາະ. ເຂົາເອີ້ນວ່າມີສ່ຳນີ້ມັນບໍ່ພໍກິນ, ບໍ່ແມ່ນບໍ່ພໍກິນ ກໍແນວມັນແດກເນາະ, ມັນແດກມັນກໍບໍ່ພໍແທ້ ເທົ່າໃດກໍບໍ່ພໍ ຫຼິ້ນກິນຟຸມເຟືອຍນີ້. ໃນທີ່ສຸດແລ້ວເປັນແນວໃດບາດນີ້? ມັນກໍເກີດການແກ່ງແຍ່ງກັນແຫຼະ. ເຮັດໃຫ້ຄົນດີບໍ່ມີຢູ່ໃນສາຍຕາ. ຜູ້ໃດດີ ຜູ້ໃດຊື່ສັດສຸດຈະລິດ ແລ້ວວ່າເຂົາໂງ່ເຂົາຈ້າ. ຄັນໄດ້ເວົ້າແນວນັ້ນ ຄົນມັນກໍ ແທນທີ່ມັນຊິເປັນຄົນດີນະ ຢູ່ໃນສິນກິນໃນທຳ ກາຍເປັນໂຈນໝົດບັດນີ້. ຄັນກາຍເປັນໂຈນແນວໃດ ມັນກໍເຮັດໃຫ້ໂຈນຫຼາຍຂຶ້ນເນາະ. ຈັກໜ້ອຍໂຈນນີ້ມັນກໍຫົວດີໜ້ອຍໜຶ່ງ ໄປສົມທົບກັບປະເທດນັ້ນ. ມຶງເຮັດນຳກູໄປ. ກູນີ້ ຕອນນີ້ມີອຳນາດຂັ້ນນີ້ ຂັ້ນນີ້ ຂັ້ນນີ້ ແຂວງໜຶ່ງນີ້ກູເອົາໄດ້ ມຶງຊິເອົານຳກູບໍ່? ນາຍທຶນເພິ່ນກໍໄປລົມກັບທາງເຂົາພຸ້ນແຫຼະ. ໂອ້ ມີວ່າແນວນັ້ນ ຄັນມີເຮັດໂລດ. ທຳອິດນີ້ໃຫ້ມັນກໍເຂົ້າກ່ອນ ໃຫ້ມັນເປັນນາຍກ່ອນ. ບັດສຸດທ້າຍມັນເອົາຄົນເຮົາຍັດເຂົ້າ ຄົນເຮົາຍັດເຂົ້າແລ້ວເຮັດໃຫ້ຂ້າມັນຖິ້ມເສຍ. ປະຫວັດສາດມີມາເບິດແລ້ວເນາະ. ເປັນຫຍັງມັນຈຶ່ງກາຍເປັນຂີ້ຂ້າ ເປັນຂ້າທາດ ເປັນຫຍັງເຂົ້າມາຫຼາຍເຊັ່ນຄົນ ຫຼາຍຮ້ອຍປີ? ກໍຍ້ອນຄວາມຂັດແຍ່ງນີ້ແຫຼະ ຂາດຄວາມສາມັກຄີນີ້ແຫຼະເນາະ. ດຽວນີ້ເອີຣົບເປັນໝົດແລ້ວ ດຽວນີ້ເປັນໝົດແລ້ວ. ຊາວເອີຣົບຈົນຊິບໍ່ມີແລ້ວດຽວນີ້ ເພາະວ່າຊາວອາຣັບທີ່ຍົກຍ້າຍໄປຢູ່ ເຂົາຊິຍຶດແລ້ວດຽວນີ້. ຊາວເອີຣົບນີ້ກາຍເປັນຄົນທີ່ວ່າຫຼິ້ນກິນແບບເຮຮາ ເພາະວ່າເຄີຍໄປຍົວະປະເທດອື່ນຫຼິ້ນກິນຟຸມເຟືອຍເດ້. ມາມື້ນີ້ຫາຜູ້ຊິໄປຕໍ່ຕ້ານກໍບໍ່ມີ. ເຮັດໃຫ້ຫຍັງເຂົາ? ບໍ່ສູ້ດອກ ກໍບໍ່ສູ້ແທ້. ເພາະດຽວນີ້ຊາວອາຣັບເລີ່ມເຂົ້າຄອງເມືອງແລ້ວ ຊາວອົບພະຍົບເນາະ. ເພາະມັນເປັນເກມຫຼິ້ນໃສ່ກັນ ພຽງແຕ່ວ່າເຈົ້າສາມາດທ້ອນໂຮມ ແລະ ມີຄວາມສາມັກຄີສ່ຳໃດເທົ່ານັ້ນ. ເຈົ້າຂາດຄວາມສາມັກຄີມື້ໃດກໍແມ່ນລຽບຮ້ອຍ ເຂົາເອົາເບິດ. ມັນບໍ່ແມ່ນອັນນັ້ນເດ້ ກອງທຶນຂອງເຂົານະ ໃນເມື່ອເມື່ອກ່ອນນີ້ເຂົາຄຸມຢູ່ແລ້ວ ເຂົາຢາກເຊັນໃຫ້ໃຜກໍໄດ້. ໂອ້ ອັນຕົ້ນລາວເນາະ ມັນສາມາດເຄື່ອນໄຫວໄດ້ນີ້ ເຊັນໃຫ້ມັນເບາະ ໃຫ້ມັນເຄື່ອນໄຫວໃຫ້. ຄັນອັນຕົ້ນລາວເຫັນແຕ່ໄດ້ຫັ້ນນະ ມັນກໍໄດ້ໂລດແຫຼະເນາະ. ເອົາເງິນມາ ກູຊິເຮັດ ວິທີກູເຮັດມີ. ມັນກໍຈ້າງທົ່ວທີບທົ່ວແດນໄປໂລດແຫຼະ ຄັນຢາກເຮັດຊົ່ວເນາະ. ຈ້າງໃຜບໍ່ໄດ້ຄັນມີເງິນ ເປັນແນວນັ້ນ. ສະນັ້ນແຫຼະ ອັນນີ້ແຫຼະເຂົາຈຶ່ງວ່າ ເລນິນຈຶ່ງເວົ້າ ຄັນຜູ້ໃດກໍຕາມມີແນວຄິດສັກດິນາຢູ່ໃນຫົວພຽງແຕ່5% ບໍ່ໄດ້ເວົ້າຫຼາຍເດ້ 5%ເທົ່ານັ້ນ ແມ່ນບໍ່ສາມາດນຳພາການສ້າງສາສັງຄົມນິຍົມໄດ້. ອັນນີ້ຈົບເລີຍ ເຫັນບໍ່? ສະນັ້ນ ເປັນຫຍັງມາຮອດຍຸກຂອງສະຕາລິນຈຶ່ງເວົ້າ ມີແຕ່ຊົນຊັ້ນກຳມະກອນເທົ່ານັ້ນ ທີ່ຈະນຳພາສ້າງພາສາສັງຄົມນິຍົມໃນໂລກນີ້. ຊາວນານີ້ແມ່ນກຳລັງແຮງ ແຕ່ຈະໃຫ້ເປັນຜູ້ນຳແມ່ນເປັນບໍ່ໄດ້. ແນວຄິດຊາວນາຍັງມີຢູ່ ຕາມທີ່ເລນິນເວົ້າວ່າມີຢູ່5% ແມ່ນເຮັດບໍ່ໄດ້. ມີບ່ອນໃດຊາວນາ ຢາກໄດ້ອັນໃດກໍເປັນຂອງໂຕເອງ. ທີ່ດິນມີແລ້ວບໍ່ພໍ ຂະໜາດຄົນສີ່ຫ້າຄົນໜຶ່ງນະ ໄດ້ເຮັກຕາໜຶ່ງບໍ່ພໍ ເອົາເປັນ100 200 ອັນນັ້ນຄືແນວຄິດສັກດິນາ ແລ້ວຈະນຳພາສ້າງສັງຄົມນິຍົມ ມັນສ້າງບໍ່ໄດ້. ອັນນີ້ສະຕາລິນກັບເລນິນເວົ້າ100%ແລ້ວ. ເຮັດຫຍັງກໍຢ່າ ເຂົາຕ້ອງຫາຜົນປະໂຫຍດເຂົ້າໃສ່ໂຕ. ສິ່ງທີ່ມີຢູ່ໃນຂອງລັດນີ້ ພະຍາຍາມຫັນປ່ຽນ ປ່ຽນອອກຈົນວ່າໃຫ້ມັນເປັນຂອງເອກະຊົນທີ່ເອົາລູກເອົາຫຼານເຂົ້າໄປກຳອຳນາດຢູ່ນຳຫັ້ນແຫຼະເນາະ ແລ້ວກໍພາກັນນັ່ງທຳລາຍປະເທດຊາດຕໍ່ໄປ. ຊີ້ເດ້ ທິດສະດີເວົ້າຊັດເຈນແລ້ວ. ສະນັ້ນແນວຄິດສັກດິນານະ ຈະພາສ້າງສັງຄົມນິຍົມບໍ່ໄດ້. ອັນນີ້ໃຫ້ບອກເລີຍເດີ ຖືວ່າບໍ່ໄດ້ອີ່ຫຼີ ຢູ່ປະເທດໃດກໍຢ່າ. ຖ້າຜູ້ໃດມີແນວຄິດຂອງຊົນຊັ້ນກຳມະກອນນະ ແລະກໍເປັນອອກມາຈາກຊົນຊັ້ນກຳມະກອນນະ ເຮັດແທ້ທຳຈິງກັບບັນດາພະນັກງານ ບັນດາກຳມະກອນ ແລະ ຊາວນາ ລົງເຄື່ອນໄຫວຕິດແທດມະຫາຊົນ. ອັນນີ້ຢູ່ໃນອັນຄຳສອນຂອງຜູ້ນຳເກົ່າເຮົາກໍຍັງມີຢູ່. ຄັນເຮົາບໍ່ໃກ້ຊິດຕິດແທດມະຫາຊົນ ເຮົາຈະບໍ່ຮູ້ສະພາບການຂອງການດຳລົງຊີວິດທົ່ວສັງຄົມ. ຖ້າເຮົາຊິຟັງແຕ່ລາຍງານດອກໄມ້ ແນ່ນອນ ລາຍງານດອກໄມ້ນີ້ເຂົາເຮັດແນວໃດກໍໄດ້. ດີບໍ່ດີໄປຈົບເອກຈົບໂທເລື່ອງການຂຽນການຫຍັງນີ້ແຮງຄັກ ເພາະເຂົາສອນໄວ້ແລ້ວ. ເຈົ້າຕ້ອງເອົາອັນນີ້ມາເວົ້າ ເອົາອັນນັ້ນມາເວົ້າ. ຢູ່ໃນລະບອບສັງຄົມນິຍົມ ມີແຕ່ສະຫາຍເທົ່ານັ້ນ ມີແຕ່ທ່ານເທົ່ານັ້ນ ຖືວ່າໃຫ້ກຽດສຸດລະ. ຄັນໃນລະບອບສັກດິນາ ລະບອບລາຊາ ລະບອບໃດກໍຄືກັນ ພະນະທ່ານ ເຂົາໃສ່ກັນ ທັງພະ ທັງນະ ທັງທ່ານ ເຫັນບໍ່? ມັນລະກາຍເປັນອະໄລ? ຍົກລະດັບກັນຂຶ້ນ. ບໍ່ເອີ້ນ ຂຽນຈົດໝາຍນີ້ບໍ່ໃສ່ພະນະທ່ານບໍ່ໄດ້ເດ້. ຕ້ອງໃສ່ເດ້ ອັນນີ້ເດ້. ຄຳວ່າສະຫາຍຈາກໄປເລີຍບາດນີ້ເນາະ ບໍ່ມີ. ຜູ້ໃດເອີ້ນສະຫາຍນີ້ຄືສ່ຳເປັນສ່ຽວນີ້ບໍ່ໄດ້ວ່າ. ເຫັນບໍ່? ປະທານາທິບໍດີປູຕິນໄປກ່າວຢູ່ໃສກໍໄດ້ ບັນດາສະຫາຍທີ່ຮັກແພງ ບໍ່ໄດ້ເວົ້າວ່າທ່ານນັ້ນທ່ານນີ້ ພະນະທ່ານນັ້ນພະນະທ່ານນີ້ ບໍ່ໄດ້ເວົ້າ ມີແຕ່ວ່າບັນດາສະຫາຍທີ່ຮັກແພງ ຈົບ. ເພື່ອນໆສະຫາຍທີ່ຮັກແພງ ຈົບ. ເພາະວ່າເບິດທຸກຄົນນີ້ແມ່ນເຮັດວຽກໃຫ້ລັດເບິດເດ້ ແລ້ວຊິຈຳເປັນຫຍັງເອົາໜ້າທີ່ໄປເໜືອໝູ່? ບາດເທື່ອມື້ໜຶ່ງໄດ້ອອກໄປຫັ້ນເດ້ ແລ້ວຊິເອົາຄຳວ່າພະນະທ່ານຕິດໂຕໄປເລີຍບໍ? ເດ້ ມັນເປັນແນວນັ້ນເດ້ເນາະ. ແລ້ວປະທານາທິບໍດີປູຕິນນີ້ຟັງໄໝ? ຄັນເພິ່ນລົມກັບຕ່າງປະເທດ ປະເທດທີ່ມັກວ່າພະນະທ່ານ ລາວຈຶ່ງໃສ່ຄຳສັບວ່າພະນະທ່ານ. ແຕ່ສຳລັບຄົນຣັດເຊຍ ລາວບໍ່ເວົ້າຈັກເທື່ອ. ບັນດາສະຫາຍ ບັນດາເພື່ອນມິດທີ່ຮັກແພງ ຈົບ.